ເອົາຈີນ ເອົາຫວຽດນາມເຂົ້າມາຍາດແຍ່ງຜືນແຜ່ນດິນລາວ? ແມ່ນຜູ້ໃດຂາຍຜືນແຜ່ນດິນລາວໃຫ້ຕ່າງຊາດ? ແມ່ນຜູ້ໃດຂາຍປ່າໄມ້, ຂາຍຊັບສິນສົມບັດຂອງຊາດ, ຂາຍແມ່ນ້ຳ, ຂາຍບໍ່ເງິນບໍ່ຄຳ, ຂາຍທຸກສິ່ງທຸກຢ່າງທີ່ຊາດລາວມີ? ແມ່ນໃຜເປັນຜູ້ເຮັດ? ມັນຕ້ອງໄດ້ຖາມຕົວເອງເດ້ພີ່ນ້ອງ. ຖ້າເຮົາຄົນລາວ ເຮົາຈະຕ້ອງໄດ້ມີຈິດສຳນຶກວ່າແມ່ນໃຜເປັນຜູ້ກະທຳ. ເຂົາກະທຳແລ້ວລະ ເຮົາມີຜົນປະໂຫຍດຫຍັງໄດ້ຈາກສິ່ງນັ້ນໆ? ເພາະມັນເປັນຂອງທຸກໆຄົນໃນພື້ນ ນີ້ແຫຼະ ເວົ້າອີກກະຖືກອີກ. ຟັງນຳກັນເດີພີ່ນ້ອງຄົນລາວເຮົາ. ກົດແຊຄົນລະໜຶ່ງແຊ. ມັນບໍ່ມີປະເທດໃດໃນໂລກ, ມີກະບໍ່ກີ່ປະເທດ ທີ່ອອກກົດໝາຍໃຫ້ຕ່າງປະເທດນີ້ສາມາດເຊົ່າທີ່ດິນໃນປະເທດລາວໄດ້ເຖິງ 99 ປີ. ໜັກໄປກວ່ານັ້ນ, ປະເທດລາວເຮົາ, ລັດຖະບານລາວອອກກົດໝາຍ ຕ່າງປະເທດສາມາດຊື້ທີ່ດິນໃນປະເທດລາວໄດ້ ແຕ່ວ່າຕ້ອງຊື້ກັບລັດຖະບານຊິເປັນຄົນຈັດສັນ. ມັນກະບໍ່ແຕກຕ່າງກັບຂາຍຊາດຂາຍປະເທດໂຕເອງກິນ ແມ່ນບໍ່ພີ່ນ້ອງ? ຄັນສິ່ງທີ່ຂ້ອຍເວົ້າບໍ່ແມ່ນນີ້ ໄປຖາມນາຍົກລາວເລີຍ ກົດໝາຍສອງຂໍ້ນີ້. ຝາກກົດແຊນຳ.